ສະບາຍດີທຸກໆທ່ານເນາະ. ໃນວິດີໂອນີ້ ຂ້າພະເຈົ້າຈະມາແນະນຳການຫຼິ້ນຄີບອດຄອມ ຫຼືວ່າໂປຣແກຣມ One Man Band ຫຼືວ່າທີ່ວ່າເອີ້ນຫຍໍ້ວ່າແມ່ນ OMB ຫັ້ນເນາະ. ເບື້ອງຕົ້ນກ່ອນທີ່ເຮົາຈະມາຫຼິ້ນໂປຣແກຣມໂຕນີ້ ເຮົາຈະຕ້ອງຮູ້ວ່າຢູ່ໃນໂປຣແກຣມໂຕນີ້ນີ້ ບັນດາປຸ່ມຕ່າງໆຢູ່ໃນແປ້ນພິມເຮົານີ້ ມັນໃຊ້ໄວ້ເຮັດຫຍັງເນາະ. ແລະ ຂ້າພະເຈົ້າຈະຂໍອະທິບາຍໄປແຕ່ລະປຸ່ມ ແຕ່ລະປຸ່ມເນາະ. ປຸ່ມທຳອິດແມ່ນປຸ່ມໂຕນີ້ ປຸ່ມໂຕນີ້ນະ ESC ຢູ່ໃນໜ້າຈໍນີ້ມັນກະຈະບອກວ່າແມ່ນ Start ກັບ Stop ເນາະ. ໂຕນີ້ນີ້ໃຊ້ໄວ້ປິດເປີດຈັງຫວະ, ກົດບາດໜຶ່ງກໍຈະເປີດຈັງຫວະ, ກົດອີກກໍຈະປິດ. ແລ້ວຕໍ່ມາແມ່ນຕັ້ງແຕ່ F1 F2 ຈົນໄປຮອດ F8 F8 ນີ້ເນາະ F8 ນີ້ກໍຄື F1 ມັນຢູ່ໃນໜ້າຈໍມັນກໍຈະບອກ F1 F2 ຈົນໄປຮອດ F8 ນີ້ແມ່ນບັນດາຄອດຕ່າງໆ. F1 ກໍຈະເປັນຄອດ C ຄອດໂດຫັ້ນແຫຼະເນາະ, F2 ຄອດຟາ, F3 ຄອດຊອນ, F4 ກໍແມ່ນ ມັນຈະບອກຢູ່ເປັນຕົວໜັງສືສີແດງເນາະ, F4 ກະລາໄມເນີເນາະ AM ແລ້ວ F5 ແມ່ນ DM, F6 ເປັນຄອດ D ເມເຈີ D ລາລາ D ໃຫຍ່ເນາະ, ແລ້ວກະ F7 ຫັ້ນແມ່ນຄອດຊອນໄມເນີ ວ່າ GM, ຄອດ F8 ແມ່ນ B ແຟດເນາະ. ໃຫ້ເຮົາສັງເກດເບິ່ງແຕ່ລະໂຕນີ້ ໂຕນີ້ເນາະ. F9 ນີ້ແມ່ນປຽໂນ, ສ່ວນ F10 F11 ກັບ F12 ນີ້ແມ່ນອິນໂທຣ, F10 ກໍຈະແມ່ນອິນໂທຣ A, F11 ອິນໂທຣ C ແລ້ວກໍ F12 ແມ່ນອິນໂທຣ A ເນາະ. ແລ້ວບາດນີ້ໂຕນີ້ ບາດນີ້ສອງປຸ່ມນີ້ ສອງປຸ່ມ ປຸ່ມໂຕນີ້ນີ້ກັບປຸ່ມໂຕນີ້ນີ້ ຈະແມ່ນປຸ່ມທີ່ໃຊ້ໄວ້ປິດເປີດເບສກັບຄອດ. ເວລາເຮົາກົດພ້ອມກັນເບສມັນຈະປິດ, ເວລາກົດພ້ອມກັນເບສມັນຈະເປີດທັງສອງຕົວພ້ອມກັນ. ແລ້ວບາດນີ້ຕັ້ງແຕ່ເລກ 1 ເລກ 2 ເລກ 3 ຈົນໄປຮອດເລກ 9 ນີ້ ແມ່ນບັນດາສຽງໂຊໂລຕ່າງໆ. ແລ້ວກໍໂຕນີ້ແມ່ນແຄນ ເຮົາຈະສັງເກດເຫັນຢູ່ນີ້ເນາະ. ແລ້ວກໍໄມ້ເທົ້ານີ້ແມ່ນສະຕິງ, ປຸ່ມແບັກສະແພັກນີ້ກໍແມ່ນແຊັກ. ເຮົາກໍລອງມາໃສ່ລອງເບິ່ງ. ເລກ 1 ລະແມ່ນສຽງບຣາສ 975 ເນາະ. ອັນນີ້ກໍ YC 30 ຊໍ ກີຕາ ອໍແກນ ແອຄໍດຽນ, 7 ນີ້ແມ່ນແຊັກ, 8 ກີຕາໄຟເນາະ, 9 ສຽງໂບດ, ໄມ້ລົບນີ້ແມ່ນແຄນ. ໄມ້ເທົ້ານີ້ສະຕິງ. ແລ້ວກະຕໍ່ຈາກນັ້ນມາ ຕັ້ງແຕ່ຕົວ Q ຕົວ Q ຈົນໄປຮອດພວກນີ້ນີ້ ຈົນຮອດພວກ ຕັ້ງແຕ່ຕົວ Q ຈົນໄປຮອດເພິກອັບ ກັບຕົວ A ຈົນໄປຫາເພິກດາວ ໃນສອງແຖວນີ້ເນາະ ສອງແຖວນີ້ ແມ່ນບັນດາໂນດຕ່າງໆ ໂນດທີ່ເຮົາຈະສະໂລນ. ເດ້ເນາະ. ແລ້ວບາດນີ້ປຸ່ມທາງລຸ່ມນີ້ບາດນີ້ ປຸ່ມທາງລຸ່ມນີ້ຄືຕົວ Z ຕົວ Z ຈະແມ່ນບັນດາເມນ ເມນ A ເມນ B ເມນ C ເມນ D ເນາະ ເປັນຈັງຫວະສີ່ຫ້ອງຂອງການສົ່ງກອງນະເນາະ. ແຕ່ລະຫ້ອງນີ້ມັນຈະ ສຽງຕີກອງມັນຈະຕ່າງກັນ. ເອົາ ລອງມາຟັງເບິ່ງ. ແມ່ນບໍ່? ຈະ ຕ່າງກັນແບບນັ້ນເນາະ. ແລ້ວບາດນີ້ໂຕ B ໂຕ B ນີ້ແມ່ນ ending ຈົບເພງ ສະບາຍຈົບເພງເນາະ. ໂຕ B ນີ້ ໂຕນີ້ເນາະ B N ທັງສອງໂຕນີ້ B ກັບ N ມັນຈະສະບາຍຈົບເພງເນາະ. Ending A ນີ້ຈົບເພງແບບທີໜຶ່ງ ແລ້ວກະ ending B ນີ້ຈົບເພງແບບທີສອງ. ສ່ວນຈົບເພງແບບທີສາມລະແມ່ນ ມັນຢູ່ພີ້ ຢູ່ອັນລູກສອນຂຶ້ນພີ້ເນາະ. ແລ້ວບາດນີ້ໂຕ M ກັບເຄື່ອງໝາຍນ້ອຍນີ້ນະເນາະ ຄັນຢູ່ໃນຊ່ອງພາສາອັງກິດມັນຈະເປັນໝາຍຈຸດດອກ. ປຸ່ມ M ນີ້ແມ່ນເອົາໄວ້ສຳລັບເພີ່ມຄີເນາະ ເພີ່ມຄີ. ເຮົາກົດຂຶ້ນ ເຮົາຈະສັງເກດ ເຮົາກົດໂຕ M ນະ ໂຕນີ້ transpose ນີ້ ມັນຈະເພີ່ມຂຶ້ນນີ້ ແລະ ປຸ່ມໂຕນີ້ນີ້ ເຄື່ອງໝາຍນ້ອຍນີ້ ຫຼືວ່າໝາຍຈຸດ ມັນຈະໃຊ້ໄວ້ລົດໂຕນີ້ນີ້ ລົດຄີ. ສອງປຸ່ມນີ້ເອົາໄວ້ເລັ່ງຄວາມໄວຄວາມຊ້າ. ກົດປຸ່ມນີ້ກໍຈະແມ່ນເລັ່ງຈັງຫວະໃຫ້ມັນໄວຂຶ້ນ ຄືຕົວຢ່າງຈັງຫວະໂຕນີ້ນີ້. ຈັງຫວະມັນຈະໄວ ເວລາເຮົາກົດໂຕນີ້ນີ້ ຈັງຫວະມັນຈະຄ່ອຍຊ້າລົງ ເປັນເທມໂປ ເປັນຄວາມໄວຂອງມັນເນາະ. ແລ້ວບາດນີ້ປຸ່ມໂຕນີ້ ປຸ່ມຢ່າວ່າງນີ້ເນາະ ປຸ່ມມັນສະແພັກເນາະ ເອົາໄວ້ເວລາເຮົາສົ່ງ ເຮົາຫຼິ້ນແລ້ວເຮົາຈະສົ່ງກ້ອງ ຄັນເຮົາບໍ່ຢາກມາສົ່ງຢູ່ພີ້ ເຮົາສາມາດກົດຢູ່ນີ້ໄດ້ ມັນຈະລົວກ້ອງ ຈະສົ່ງກ້ອງໃຫ້ເຮົາເນາະ. ໂອເຄ ບາດນີ້ໂຕນີ້ ປຸ່ມ insert insert ມັນຈະບອກຢູ່ນີ້ insert ນີ້ແມ່ນ trumpet ເຮົາມາກົດນີ້ ນີ້ປຸ່ມ delete ນີ້ ຈະແມ່ນ SX 900. ປຸ່ມ home ບາດນີ້ ປຸ່ມ home ມັນຢູ່ນີ້ ເປັນ saw SX 900 ເນາະ saw. ແລ້ວຕໍ່ມາແມ່ນປຸ່ມ ending ending ແມ່ນຄຸຍບໍ ຢູ່ນີ້ ຄຸຍ 770. ແລ້ວຕໍ່ໄປແມ່ນເຮົາຈະເລີ່ມມາຮຽນໄລ່ນິ້ວ ໃຫ້ມັນຄ່ອງກັບບັນດາປຸ່ມໂຕນີ້ ໃຫ້ມັນໄດ້ຄ່ອງກັບບັນດາປຸ່ມ ເພື່ອວ່າເວລາເຮົາຫຼິ້ນນະ ໃຫ້ມັນ ນິ້ວມືເຮົາ ໃຫ້ມັນຈື່ກັບບັນດາປຸ່ມໂຕນີ້ນີ້ເນາະ. ວິທີໄລ່ ແມ່ນສ່ວນຕົວຂອງພວກເຈົ້າມັກໄລ່ແບບນີ້ເນາະ. ຈະມັກໄລ່ແບບນີ້. ເລີ່ມຈາກ ພວກເຈົ້າຈະເລີ່ມຈາກຕົວນີ້ເນາະ. ມັນພາສາລາວມັນໂຕໂລລີງ ເອົາມືຍ້າຍໄປເລື້ອຍແບບນີ້. ເອົາຊ້າໆອີກບາດໜຶ່ງ ໃຫ້ບັນດາທ່ານມັກໄລ່ແບບນີ້ໄປກ່ອນ. ວິດີໂອນີ້ກໍຈະຝາກໄວ້ສ່ຳນີ້ກ່ອນເນາະ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊໃຫ້ຂ້າພະເຈົ້າແດ່ເນາະ ວ່າຕໍ່ໄປຈະມາແນະນຳວິທີແນວທາງໃນການຫຼິ້ນອີກຕື່ມເນາະ. ພົບກັນໃນຄລິບຕໍ່ໄປ. ບາຍບາຍ.